ແບບນີ້ຫາເບິ່ງຍາກແລ້ວພີ່ນ້ອງເອີຍ. ມື້ນີ້ມາກ່ຽວເຂົ້າສາມັກຄີເນາະ. ໂອ້ ມີຫຼາຍສິບຄົນພີ່ນ້ອງເອີຍ. ທາງຝັ່ງໄທຄືຊິບໍ່ມີແລ້ວເນາະພີ່ນ້ອງເນາະ ສາມັກຄີແບບນີ້ເນາະ. ເພາະວ່ານີ້ພາບແບບນີ້ຫາເບິ່ງຍາກເດ້ ເພາະວ່າບ້ານເຮົາເພິ່ນຍັງອະນຸລັກໄວ້ຢູ່ພີ່ນ້ອງເອີຍ. ໃຜຢາກຈ້າງກໍໄດ້ເນາະ ສາມັກຄີກໍມີເພິ່ນວ່າ. ແຕ່ວ່າສ່ວນມາກຕົ້ນທຶນເຮົາມັນບໍ່ໄດ້ຫຼາຍປານນັ້ນເນາະພີ່ນ້ອງເນາະ. ເອົາເຫື່ອເອົາແຮງມາແລກປ່ຽນກັນພີ້. ພີ່ນ້ອງເອີຍ ທາງນະ ພໍ່ເຖົ້າເພິ່ນແຕ່ງຢູ່ແຕ່ງກິນແລ້ວແລ້ວ ທາງນະ ຊິໄດ້ຂຶ້ນໄປກິນເຂົ້າກິນນ້ຳແລ້ວເດ້. ນີ້ແຫຼະພີ່ນ້ອງ ເຖິງເວລານີ້ແຫຼະ ກ່ຽວເຂົ້າກ່ຽວນ້ຳຂຶ້ນມາ ບັນຍາກາດດີໆບ້ານເຮົານີ້ ຂຶ້ນມາກິນເຂົ້າກິນນ້ຳນີ້ແຫຼະ ຄືສິ່ງທີ່ແບບຄິດຮອດຄິດເຖິງຈິງໆ ບັນຍາກາດແບບນີ້ເນາະ. ພີ່ນ້ອງເອີຍ ມາ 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 ມາເບິ່ງນຳກັນ ຂຶ້ນເທິງຖຽງພຸ້ນແຫຼະພີ່ນ້ອງ. ຄືເພິ່ນກຳລັງແຕ່ງຢູ່ແຕ່ງກິນເນາະ ເຕັມຖຽງເລີຍເນາະ 20 ກວ່າຄົນ. ບາງຄົນເພິ່ນກະໄປເມືອນາເພິ່ນເນາະ ຄົນທີ່ໃກ້ເນາະ ເພິ່ນກະແບ່ງແນວຢູ່ແນວກິນໄປໃຫ້ກິນພີ່ນ້ອງເອີຍ. ມື້ນີ້ມີຫຍັງແດ່ເນາະ? ລາບປາ ລາບໝູ. ໂອ້ ມາດຕະຖານເດ້ພີ່ນ້ອງເອີຍ. ແບບນີ້ຫາເບິ່ງຍາກແລ້ວພີ່ນ້ອງເອີຍ. ມື້ນີ້ມາກ່ຽວເຂົ້າສາມັກຄີເນາະ. ໂອ້ ມີຫຼາຍສິບຄົນພີ່ນ້ອງເອີຍ. ລົງມາຫຼາຍໄຮ່ແລ້ວມື້ນີ້ເນາະ. ທາງພຸ້ນໄຮ່ລະຫ້າຫົກຄົນ 10 ຄົນກໍມີ. ໂອ້ຍ ຫຼາຍຄົນເດ້ພີ່ນ້ອງເອີຍ. ມີທັງໄວຫຼອກໄວລຸ້ນມາເບິດ. ຄືວ່າທາງນີ້ເຂົາເຈົ້າຍັງສາມັກຄີກັນດີພີ່ນ້ອງເອີຍ. ທາງເມືອງມະຫາໄຊເນາະ ແຂວງຄຳມ່ວນ. ອັນນີ້ທາງຜູ້ໃດເພິ່ນກໍເປັນມາແຕ່ສະຫວັນນະເຂດພຸ້ນເດ້ນີ້ກໍໄດ້ເນາະ ພໍ່ເຖົ້າເນາະ. ໂອ້ ເປັນຈັ່ງໃດ ມາຢູ່ຈັກປີແລ້ວ? ໂອ້ 20 ປາຍປີແລ້ວ 20 ປາຍປີແລ້ວ. ໄດ້ລູກຫຼາຍຄົນແລ້ວ? ສອງຄົນ ນີ້ເນາະ. ນີ້ແຫຼະພີ່ນ້ອງເອີຍ ເຂົ້າເພິ່ນງາມໆ ເພິ່ນຈະກ່ຽວເປັນມັດນ້ອຍໆແບບນີ້ເນາະ. ເພິ່ນບໍ່ໄດ້ວາງເປັນພອນເນາະ ເພິ່ນກ່ຽວເປັນມັດນ້ອຍໆ ແລ້ວກໍມາຈັ່ງຂົນເອົາ ເພິ່ນວ່າ. ມາມື້ນີ້ຄືວ່າໜ້າທົ່ງນີ້ກໍປະມານ ໂອ້ ຫຼາຍຄົນເດ້ 20 30 ພຸ້ນແຫຼະ ບໍ່ຢູ່ເນາະພີ່ນ້ອງເນາະ. ຫຼາຍຄົນແຮງພີ່ນ້ອງ. ແນມມາທາງພຸ້ນກໍມີແຕ່ພູແຕ່ຜາ ບັນຍາກາດດີນະ. ຖືວ່າບໍ່ຮ້ອນບໍ່ໜາວປານໃດ ກໍພໍຢູ່ຢູ່ມື້ນີ້ເນາະ. ໂອເຄຢູ່ເພິ່ນວ່າ ບັນຍາກາດແບບນີ້ເນາະ. ທາງຝັ່ງໄທຄືຊິບໍ່ມີແລ້ວເນາະພີ່ນ້ອງເນາະ ສາມັກຄີແບບນີ້ເນາະ. ເພາະວ່ານີ້ພາບແບບນີ້ຫາເບິ່ງຍາກເດ້ ເພາະວ່າບ້ານເຮົາເພິ່ນຍັງອະນຸລັກໄວ້ຢູ່ພີ່ນ້ອງເອີຍ. ໃຜຢາກຈ້າງກໍໄດ້ເນາະ ສາມັກຄີກໍມີເພິ່ນວ່າ. ແຕ່ວ່າສ່ວນມາກຕົ້ນທຶນເຮົາມັນບໍ່ໄດ້ຫຼາຍປານນັ້ນເນາະພີ່ນ້ອງເນາະ. ເອົາເຫື່ອເອົາແຮງມາແລກປ່ຽນກັນພີ້ເນາະ ພໍ່ເຖົ້າເນາະ ແມ່ນບໍ່? ໂອເຄ ແມ່ນແລ້ວ ແມ່ນແລ້ວ. ພີ່ນ້ອງ ໂອ້ ເຂົ້າເພິ່ນງາມໆເດ້ ເປັນອັນຮວງດີຂະໜາດເລີຍ. ເຂົ້າເຫຼືອງພໍດີພີ່ນ້ອງເອີຍ ເຫຼືອງຫຼາຍທົ່ງນະ. ສ່ວນມາກຈະເປັນເຂົ້າອີ່ຫຍັງລະເພິ່ນເອີ້ນ ເຂົ້າອີກອມບໍ່? ເຂົ້ານາງກອມ ບໍ່ເພາະເອີ້ນເຂົ້ານາງກອມເນາະ. ໂອ້ ອັນນີ້ໄທມະຫາໄຊພີ່ນ້ອງເອີຍ ແຂວງຄຳມ່ວນ ບ້ານກຳແພນາເນາະ. ໝູ່ບ້ານເຮົາກໍຄືເພິ່ນ ອາຊີບຫຼັກກໍຄືນີ້ແຫຼະ ປູກເຂົ້າປູກນ້ຳເນາະ ແລ້ວກໍເຮັດໄຮ່ເຮັດສວນເສີມເນາະ. ເປັນຫຼັກກໍຄືນີ້ແຫຼະ ລາຍໄດ້ລາຍປີກໍຂາຍເຂົ້າຂາຍນ້ຳ ໃຜມີນາທົ່ງໃຫຍ່ເນາະ. ນີ້ຊ່ວງເຊົ້າພີ່ນ້ອງເອີຍ ບັນຍາກາດບ້ານເຮົາກໍໄດ້ ກ່ຽວເຂົ້າກ່ຽວນ້ຳ ຊ່ວງຕອນບ່າຍຝົນຊິຕົກບໍ່ແມ່ເຖົ້າ? ເວົ້າເນາະພີ່ນ້ອງເນາະ. ນີ້ແຫຼະ ຖຽງນາເພິ່ນກໍໄດ້ພີ່ນ້ອງ ຈັກໜ່ອຍພຸ້ນແຫຼະ ຍາມຂຶ້ນໄປຖຽງພຸ້ນ ກິນເຂົ້າກິນນ້ຳ ບັນຍາກາດບ້ານເຮົາ ໂອ້ຍ ເປັນຕາມ່ວນຫັ້ນແຫຼະ ຕອນຂຶ້ນໄປກິນເຂົ້າຫັ້ນແຫຼະ ມ່ວນສຸດເລີຍແຫຼະ. ຍາມມາກ່ຽວເຂົ້າກໍໄດ້ ໂອ້ ຍ້າຍລົງໄປແຕ່ລະໄຮ່ພີ່ນ້ອງ ຜູ້ ໄຮ່ລະຫ້າຫົກຄົນ 10 ຄົນກໍມີເນາະ. ດຽວໄປຫາກິນນ້ຳກິນໃນເນາະພີ່ນ້ອງເນາະ ເອົາເຫື່ອເອົາແຮງຈັກໜ່ອຍ. ໂອ້ ພີ່ນ້ອງເອີຍ ໄວຂະໜາດເລີຍ ຄືວ່າມື້ນີ້ເກືອບແລ້ວແລ້ວມື້ນີ້ເນາະ. ໂອ້ ພີ່ນ້ອງເອີຍ ເພິ່ນສາມັກຄີກັນຄັກອີ່ຫຼີໃດ໋ 20 30 ຄົນນະ ຄາວດຽວນາທົ່ງໜຶ່ງເນາະ. ມີແຕ່ຜູ້ແຫຼະ ກ່ຽວນີ້ແລ້ວເຮົາກໍຈັ່ງໄປສົ່ງແຮງເພິ່ນເດ້ເນາະ ເພິ່ນມາກ່ຽວ ຊ່ອຍນາເຮົາ ແລ້ວກໍໄປສົ່ງຕໍ່ອີກ ສົ່ງແຮງເພິ່ນອີກເດ້. ໂອ້ ຫຼາຍໆ ພີ່ນ້ອງ ໄປລົງນາບ່າວກ້ອງຄືຊິຄັກ ແຕ່ເຮົາກໍຊິບໍ່ດູສົ່ງແຮງຕິເນາະ ມີເວລາອີກແລ້ວ ຕາຍແລ້ວເນາະ. ເດືອນໜຶ່ງສົ່ງແຮງ. ເດືອນໜຶ່ງພໍດີ ເຂົ້າບໍ່ຮອດເດືອນໜຶ່ງຕິ ເຂົ້າ. ໂອ້ ພີ່ນ້ອງ ຫຼາຍແຮງເລີຍ ເບິ່ງຕິພຸ້ນ. ບ້ານເພິ່ນສາມັກຄີກັນຄັກອີ່ຫຼີເດີພີ່ນ້ອງເອີຍ. ເຂົ້າກໍເຫຼືອງພໍດີກອບເນາະ ພໍດີກ່ຽວ ພໍດີມັນຕັ້ງພໍດີເນາະ. ຖ້າວ່າອັນໃຫ້ມັນແຫ້ງກວ່ານີ້ກ່ຽວຍາກເດ້ເນາະ ກອບກວ່ານີ້ກ່ຽວຍາກເລີຍນີ້. ໂອ້ ພີ່ນ້ອງເອີຍ ມ່ວນຫຼາຍ ມ່ວນຫຼາຍເດ້ນີ້. ມາຜູ້ໃດຍາກມາເອົານ້ຳມາກິນເດີ. ໄດ້ສອງຈອກຜູ້ກິນຄ່ະ. ທາງເອີ້ນເອົານ້ຳເອົາໃນມາແລ້ວພີ່ນ້ອງເອີຍ. ອ່ະ ນີ້ເຮົາກໍຊິລົງໄຮ່ນີ້ແຫຼະພີ່ນ້ອງເອີຍ. ນີ້ໄຮ່ທາງນີ້ບໍ່ທັນສຸກ ເຂົ້າເຂົາເຈົ້າ ເຂົ້າມັນເປັນເຂົ້າງັນພີ່ນ້ອງເອີຍ ທາງນີ້. ແຕ່ໄຄແນ່ ແຕ່ວ່າອາກາດດີ ອາກາດດີເລີຍແຫຼະມື້ນີ້ ຖືວ່າບໍ່ຮ້ອນ ບໍ່ຮ້ອນປານໃດ. ນີ້ ພໍ່ເຖົ້າລາວຈັດການໃຫ້ເບິ່ງນະ ລາວມືສະໝັງໂລດເດ້ນີ້ ລາວຖະໜັດຂະໜາດກ່ຽວເຂົ້າ ກ່ຽວເຂົ້າລົ້ມຖະໜັດບໍ່ພໍ່ເຖົ້າ? ໂອ້ ບໍ່ຖະໜັດປານໃດ. ບໍ່ຖະໜັດ. ພີ່ນ້ອງເອີຍ ມາຊ່ອຍກັນມື້ນີ້ເນາະ ເປັນນ້ຳໜຶ່ງດຽວກັນພີ່ນ້ອງເອີຍ. ເບິ່ງຕິຜູ້ ຄືເຕັ້ນລຳວົງນີ້ແຫຼະ ມາກ່ຽວເຂົ້າກໍໄດ້ເນາະ. ກ່ຽວເຂົ້າກັບເຕັ້ນລຳວົງໄດ້ມ່ວນບໍ່ເຖົ້າ? ໂອ້ຍ ເຕັ້ນລຳວົງລະມ່ວນ ເຕັ້ນລຳວົງເນາະ. ເອົາເພງ ຂາຍເຂົ້າມ່ວນ. ໂອ້ຍ ແມ່ເຖົ້າເວົ້າເລື່ອງລຳວົງນີ້ມືອ່ອນໂລດ ຢາກຟ້ອນ ລາວຢາກຟ້ອນໂລດໃດ໋. ກ່ຽວເຂົ້າກໍມ່ວນ ຈັງຫວະແນວໜຶ່ງ. ບໍ່ແມ່ນແມ່ເຖົ້າ ຟ້ອນໂລດເນາະ ເປີດເພງຟ້ອນໂລດແຫຼະເນາະ. ໂອ້ ເນາະ ເອົາພີ່ນ້ອງເອີຍ ມາກ່ຽວຊ່ອຍກັນເນາະ ກະຂຶ້ນກິນເຂົ້າກິນນ້ຳແລ້ວເດນີ້. ຄັກໆໆ ເຂົ້າເຂົາເຈົ້າ ພີ່ນ້ອງ ມື້ນີ້ຄັກຂະໜາດ ບ້ານເຮົາຊ່ອຍກັນຄັກອີ່ຫຼີ. ທາງນັ້ນແລ້ວແຫຼະ ທາງນະ ພາກັນມາຫຸ້ມທາງພີ້ບັດນີ້. ປາດ ນີ້ແຫຼະ ເຂົາເອີ້ນວ່າຄວາມສາມັກຄີເນາະ ເຮັດຫຍັງກໍໄດ້. ທຳມະຊາດບ້ານເຮົາອີກ ໂອ້ຍ ຢູ່ແບບມ່ວນຊື່ນພີ່ນ້ອງ. ໃຄແຕ່ວ່າບໍ່ມີອັນຕູ້ເປີດເພງ ຄັນມີຕູ້ເປີດເພງ ຢ້ານໄດ້ເຕັ້ນໃສ່ກັນຢູ່ມື້ນີ້ ຢ້ານໄດ້ຟ້ອນຢູ່ ເພາະວ່າອາກາດກໍບໍ່ໄດ້ແດດພີ່ນ້ອງເອີຍ. ມາ ພາກັນມາກິນນ້ຳກິນໃນ ພັກເຊົາເມື່ອຍຈັກໜ້ອຍເພິ່ນວ່າ. ມາຊ່ອຍແຮງກັນກໍບໍ່ໄດ້ກົດດັນກັນປານໃດເນາະ ເພາະເຮົາບໍ່ໄດ້ມາຈ້າງ ເພິ່ນບໍ່ໄດ້ຈ້າງເນາະ ຄືມາຫາເຫື່ອຫາແຮງກັນນະ. ມາກິນນ້ຳກິນໃນພີ່ນ້ອງ ຢູ່ກາງທົ່ງພີ້ກໍມີນ້ຳແຂງກິນເດ້ ມີນ້ຳເຢັນກິນ. ໂອ້ຍ ອຸດສ່າເວົ້າ ບໍ່ມີຊ້ຳ ເບິດແລ້ວພີ່ນ້ອງ ແລ້ວເນາະ. ອັນນີ້ທາງອັນໝໍເພິ່ນກໍມາກ່ຽວເຂົ້ານຳປະຊາຊົນຄືກັນເດ້ ຄົນມາດູແລຄົນ ຢ້ານເພິ່ນເປັນວິນເປັນເມົາ ຍາມເມື່ອຍເພິ່ນວ່າ. ເປີດໜ້າແດ່ໝໍ. ດຽວໝໍປະຈຳຕົວເມຍຂ້ອຍ ຍັງເມຍຂ້ອຍເປັນວິນເນາະ. ນີ້ໝໍປະຈຳຕົວ. ອັນນີ້ພີ່ນ້ອງ ເດໜ້າທ່ານໝໍເພິ່ນກໍທາງນັ້ນເນາະ ຍັງບໍ່ເຄີຍມາຈັກເທື່ອ. ໂອ້ ກືນເງິນກໍໝົດ ເອົາຫຍັງມາ. ບໍ່ໄດ້ເທື່ອຊິກ່ຽວເທື່ອ. ໂອ້ ມີນ້ຳແຂງເດ້ພີ່ນ້ອງເອີຍ ຄັກປານຫຍັງ. ປາຕົກກິນນ້ຳແຂງມາ. ປຶດ ໂອ້ ນ້ຳແຂງນີ້ເນາະ. ເອົ້າ ພີ່ນ້ອງເອີຍ ເພິ່ນພາກັນຫຼັ່ງມາທາງພີ້ແລ້ວ ບັດນີ້ກໍຊິໄດ້ລຸມທາງນີ້ແຫຼະ. ໂອ້ ເຂົ້າກໍ ໂອ້ ເຫຼືອງຫຼາຍທົ່ງແລ້ວພີ່ນ້ອງ ຂໍແຕ່ເຂົາເຈົ້າກ່ຽວເນາະ ພ້ອມສະເໝີ. ບາງທົ່ງກໍກ່ຽວແປນເຕີດເລີຍ ເຂົ້າດໍເຂົ້າອັນນັ້ນເນາະ. ຕົວນີ້ຈະເປັນເຂົ້າງັນນະພີ່ນ້ອງ ເຂົ້າງັນ ເຂົ້າເຕ້ຍ ເຂົ້າເຕ້ຍງັນເນາະ. ແຕ່ວ່າເຂົ້າງາມໆ ບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ປຸ໋ຍ ຄັນໃສ່ປຸ໋ຍຈັ່ງຊິໄດ້ຄັກພີ່ນ້ອງເອີຍ ຄັນໃສ່ປຸ໋ຍຊິໄດ້ຄັກກວ່ານີ້. ເອົ້າ ພີ່ນ້ອງເອີຍ ພັກກິນນ້ຳກິນໃນເນາະ. ທາງເຈົ້າຂອງນາເພິ່ນກະຂຶ້ນໄປເຮັດແນວກິນນະພີ່ນ້ອງ. ນີ້ກະຖຽງເພິ່ນເນາະ. ໝູ່ບ້ານເຮົາກະອ້ອມຮອບໄປດ້ວຍພູຜາເດ້ພີ່ນ້ອງເອີຍ. ເບິ່ງຕິ ແນມເດີ ພຸ້ນ ມີແຕ່ພູແຕ່ຜາ ພຸ້ນ ເຫັນບໍ່ ພຸ້ນ. ແຕ່ວ່າອັນໄກເດ້ພີ່ນ້ອງ ເບິ່ງຄືໃກ້ໆໃນກ້ອງ ແຕ່ວ່າທີ່ຈິງອະໄກໆເດ້. ບ້ານເຮົານີ້ຄືເຂົາເຈົ້າພາກັນ ອາຊີບຫຼັກຄືນີ້ແຫຼະພີ່ນ້ອງ ປູກເຂົ້າຂາຍເນາະ ເຂົ້າເມັດໃຫຍ່ ໝື່ນລະແສນເນາະ ໝື່ນລະແສນພັນກີບນີ້ແຫຼະພີ່ນ້ອງເອີຍ ປະມານນີ້. ຫຼາຍຄົນແຮງມື້ນີ້ ໄວຫຼາຍເນາະ. ມື້ນີ້ບໍ່ແມ່ນເຊົ້າດຽວກໍເກືອບແລ້ວ ພຸ້ນຈັກພີ່ນ້ອງເອີຍ. ເອົາ ທາງພໍ່ເຖົ້າແມ່ເຖົ້າເພິ່ນກໍພາກັນມາເອົາເຫື່ອເອົາແຮງກັນ ແລ້ວທົ່ງນີ້ກໍຈະໄປທົ່ງນັ້ນອີກແລ້ວພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ດຽວບັດຕອນນີ້ກໍກ່ຽວຕົວນີ້ແລ້ວ ຊິກິນເຂົ້າກິນນ້ຳແລ້ວບັດຕອນນີ້ເນາະ. ເດ້ ທາງເຂົາເຈົ້າກຳລັງລົງທາງນັ້ນກໍໄດ້ ຫາກັນລົງ ຖືວ່າເຂົາເຈົ້າຊ່ອຍກັນຄັກໆເນາະ. ເອົາ ພີ່ນ້ອງເອີຍ ກ່ຽວແລ້ວແລ້ວພີ່ນ້ອງເອີຍ ພາກັນຂຶ້ນມາເລີຍ ເຖິງເວລາກິນເຂົ້າທ່ຽງ. ປາດ ເພິ່ນໄດ້ຫຍັງເນາະນີ້ ລາບໝູ ລາບອີ່ບໍ່ຄົນນະ ຮັບສະເໝີ. ໂອ້ຍ ໄປເດີ. ອໍ ພີ່ນ້ອງເອີຍ ທາງນະ ພໍ່ເຖົ້າເພິ່ນແຕ່ງຢູ່ແຕ່ງກິນແລ້ວແລ້ວ ທາງນະ ຊິໄດ້ຂຶ້ນໄປກິນເຂົ້າກິນນ້ຳເລີຍເດ້. ນີ້ແຫຼະພີ່ນ້ອງ ເຖິງເວລານີ້ແຫຼະ ກ່ຽວເຂົ້າກ່ຽວນ້ຳຂຶ້ນມາ ບັນຍາກາດດີໆບ້ານເຮົານີ້ ຂຶ້ນມາກິນເຂົ້າກິນນ້ຳນີ້ແຫຼະ ຄືສິ່ງທີ່ແບບຄິດຮອດຄິດເຖິງຈິງໆ ບັນຍາກາດແບບນີ້ເນາະ. ພີ່ນ້ອງເອີຍ ມາ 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 ມາເບິ່ງນຳກັນ ຂຶ້ນເທິງຖຽງພຸ້ນແຫຼະພີ່ນ້ອງ. ຄືເພິ່ນກຳລັງແຕ່ງຢູ່ແຕ່ງກິນເນາະ. ເອົາ ພີ່ນ້ອງເອີຍ ເຕັມຖຽງເລີຍເນາະ 20 ກວ່າຄົນ. ບາງຄົນເພິ່ນກະໄປເມືອນາເພິ່ນເນາະ ຄົນທີ່ໃກ້ເນາະ ເພິ່ນກະແບ່ງແນວຢູ່ແນວກິນໄປໃຫ້ກິນ ພີ່ນ້ອງເອີຍ. ມື້ນີ້ມີຫຍັງແດ່ເນາະ? ລາບປາ ລາບໝູ. ໂອ້ ມາດຕະຖານເດ້ພີ່ນ້ອງເອີຍເນາະ. ດຽວໄປເບິ່ງແນວກິນນຳກັນ. ໂອ້ ພີ່ນ້ອງເອີຍ ແນວກິນ ໂອ້ ເປັນຕາແຊບຂະໜາດ. ເອົາ ມາກິນເຂົ້າກິນນ້ຳນຳກັນພີ່ນ້ອງເອີຍ. ໂອ້ ຄືບໍ່ເອີ້ນເລີຍຫວາ. ໂອ້ຍ ມີຕົ້ມປາກໍມີເດີພີ່ນ້ອງ ຕົ້ມປາ. ມາ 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 ນີ້ຄືເພິ່ນດຳນາສາມັກຄີ ເພິ່ນ ເອີຍ ມາກ່ຽວເຂົ້າສາມັກຄີເນາະ. ເອົາ ກິນເຂົ້າກິນນ້ຳ ຫຼົງແລ້ວ ຫິວເຂົ້າເດ້ເນາະ. ເຂົ້າກິນນ້ຳແລ້ວພີ່ນ້ອງເອີຍ ກໍຊິພາກັນພັກຜ່ອນ ແລ້ວກໍຊິໄປຕໍ່ອີກໜ້າໜຶ່ງ ທົ່ງໜຶ່ງເນາະ. ອັນນີ້ທົ່ງນີ້ ມື້ນີ້ມາເກືອບ 30 ເນາະພີ່ນ້ອງເນາະ ແລ້ວເບິດເລີຍເນາະ. ທັງແມ່ເຖົ້າເພິ່ນກິນເຂົ້າກິນນ້ຳ ພາກັນກິນເຂົ້າກິນນ້ຳ ແລ້ວກໍພຸ້ນແຫຼະ ພັກຜ່ອນຮອດບ່າຍ 2 ແລ້ວກໍພາກັນ ຫຼືຊິເມືອເນາະ ເມືອເນາະ ທາງນີ້ເມືອເນາະ. ເມືອໄປລົງນາເຂົາເຈົ້າຕໍ່. ໂອ້ ລົງນາເຂົາເຈົ້າຕໍ່. ພີ່ນ້ອງ ມີອີກນາອີກທົ່ງໜຶ່ງໃກ້ຄຽງກັນເນາະ ກໍຊິໄປຕໍ່. ກິນ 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 ເອົາມາກິນແດ່ ນ້ຳກໍໄດ້. ອັນນີ້ຜູ້ບ່າວພີ່ນ້ອງເອີຍ ເພິ່ນມາກ່ຽວເຂົ້າກ່ຽວນ້ຳ. ອັນນີ້ ອັນຂຽວໆນີ້ເພິ່ນບໍ່ທັນສຸກພີ່ນ້ອງເອີຍ ບໍ່ເກີນອີກ 2 ທິດເນາະ ອາດຊິເຫຼືອງ ຖ້າແດດນະຮັດ ເພາະຝົນມັນຕົກນະ ມັນເລີຍບໍ່ເຫຼືອງເນາະ ປົກກະຕິມັນຈະເຫຼືອງໄລ່ເລ່ຍກັນແຫຼະພີ່ນ້ອງເອີຍ. ກັບເຂົ້າແຊບໆ ມື້ນີ້ມາກິນພີ່ນ້ອງເອີຍ. ນີ້ຈານໄປ ເຮົາເລີຍຈານ. ຖຽງນາເພິ່ນ ນີ້ບ່າວກ້ອງຊິພາກັນໄປພັກຜ່ອນແລ້ວພີ່ນ້ອງ ຕອນນີ້ ກິນເຂົ້າກິນນ້ຳມາ ຄົບເນາະ ໄດ້ແຮງໜຶ່ງ ມາມື້ນີ້ໄດ້ແຮງໜຶ່ງ ສອງຜົວເມຍກໍໄດ້ແຮງໜຶ່ງພີ່ນ້ອງ. ທົ່ງນີ້ເນາະ ກໍຊິໄປອີກທົ່ງທີສອງ ທົ່ງທີສອງກໍຟັງຜູ້ເນາະ. ແລ້ວພີ່ນ້ອງເອີຍ ກ່ຽວແລ້ວກໍພາກັນມານັ່ງພັກຜ່ອນ. ນັ່ງພັກຜ່ອນພີ່ນ້ອງເອີຍ ນ້ຳສ້າງກໍຕິດຖຽງເນາະ ນ້ຳໃຊ້ ໃຊ້ນ້ຳອາບໄດ້ເນາະ. ແຕ່ວ່າພໍ່ເຖົ້າລາວບໍ່ນອນນາ ນອນບ້ານໃກ້ໆໜຶ່ງເນາະ ບ້ານກັບນາກໍໄດ້ຄືວ່າຕິດກັນເນາະ. ຕົກ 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 ນີ້ແຫຼະ ກໍນອນພັກຜ່ອນຢູ່ຖຽງນີ້ແຫຼະພີ່ນ້ອງ. ກໍຊິມີຄົນເມືອແດ່ ເພາະວ່າມາກ່ຽວມື້ນີ້ກໍກາຍເປົ້າແລ້ວພໍດີເນາະ ພໍ່ເຖົ້າເນາະ. ຄັກອີ່ຫຼີເວີຍ ມາແນວນີ້ ສາມັກຄີບ້ານເຮົາຄັກແຫຼະແນວນີ້. ຄັກໃດ ຄັກໃດ ເຂົ້າກໍງາມຄັກນີ້. ເຂົ້າຫຍັງພໍ່ເຖົ້າຕົວນີ້? ເຂົ້າເຕ້ຍ ຫຍັງເຂົາຮ້ອງເຂົ້າເຕ້ຍ. ໂອ້ຍ ພີ່ນ້ອງເອີຍ ແຖວເຊໂນບໍ່ນີ້? ທ່າເຊໂນ ທ່າເຊໂນບໍ່? ບໍ່ແມ່ນແຖວເຊໂນໃສ່ເຂົ້າຄືກັນນີ້ບໍ່ຈັກ. ງາມໆ ແຖວຫົນທາງຮະ. ເວລາເຂົາກໍໃສ່ແຕ່ເຂົ້າ ງາມອີ່ຫຼີ ເຂົ້າມີແຕ່ແບບນີ້ແຫຼະ ສູງກໍປະມານນີ້ເດ້. ໂອ້ ພີ່ນ້ອງເບິ່ງຕິ ເຂົ້າງາມອີ່ຫຼີເດ້ ເຂົ້າງາມອີ່ຫຼີເນາະ. ຄືວ່າບ່າວກ້ອງກໍຊິມາເອົາແຮງໄດ້ມື້ໜຶ່ງເນາະ ສອງຄົນຜົວເມຍເນາະ ເພາະວ່າຄົນລະເຄິ່ງມື້ເນາະ ລວມກັນກໍມື້ໜຶ່ງເນາະ ພີ່ນ້ອງເນາະ ມາເອົາແຮງ ແລ້ວກໍຊິໄປຕໍ່ອີກນາອີກທົ່ງໜຶ່ງເນາະ. ໄປພີ່ນ້ອງເອີຍ ຊິໄດ້ໄປອີກທົ່ງໜຶ່ງເນາະ ທົ່ງຕິດກັນນີ້ແຫຼະ. ໄປພຸ້ນແຫຼະພີ່ນ້ອງ ໄປພັກຜ່ອນຖຽງພຸ້ນແຫຼະ. ນີ້ພີ່ນ້ອງເອີຍ ນີ້ພີ່ນ້ອງເອີຍ ນາເຂົາເຈົ້າຄັກໆ ພີ່ນ້ອງເບິ່ງ ແຕ່ກໍຍັງມີນ້ຳມີໃນເດ້ ມີນ້ຳມີໃນ. ເອີຍ ໄປນອນຫຼິ້ນຕັດຄລິບກ່ອນ. ເອົາ ພີ່ນ້ອງ ເພິ່ນໃຫ້ເອີ້ນກິນສົ້ມກິນນ້ຳ ເພິ່ນຊິແມ່ນກິນສົ້ມເນາະ. ດຽວບ່າວກ້ອງຊິໄປພຸ້ນແຫຼະ ນອນຖຽງພຸ້ນ ນອນເຢັນໆຈັກບາດ. ໂອ້ ພີ່ນ້ອງ ບັນຍາກາດດີໆເດ້ ຖືວ່າບໍ່ຮ້ອນນະ ບໍ່ຮ້ອນນີ້ແຫຼະ ຍາມໄຮ່ຍາມນາ ເປັນແບບນີ້ແຫຼະພີ່ນ້ອງ. ບັນຍາກາດກໍຄືມີແຕ່ພູຜາແຫຼະອ້ອມຮອບເນາະ ແຖວໝູ່ບ້ານກໍໄດ້ ແລ້ວກໍຕາມທົ່ງໄຮ່ທົ່ງນາ. ຖືວ່າແຖວນີ້ ເຂດແຖວນີ້ມັນກະໂອເຄກວ່າໝູ່ເລີຍພີ່ນ້ອງ ທີ່ເຂດໃກ້ຄຽງກັນ ນ້ຳກໍບໍ່ໄດ້ຖ້ວມເນາະ ບໍ່ໄດ້ຖ້ວມແບບດົນຫັ້ນນະ ມີແຕ່ນ້ຳລວດນ້ຳຫຍັງມາຈາກພູຈາກຜານີ້ແຫຼະພີ່ນ້ອງ. ກໍບໍ່ຄ່ອຍປານໃດດອກ ນ້ຳຖ້ວມກໍໄດ້ເນາະ ມີແຕ່ນ້ຳລົ້ນນ້ຳອັນນະ ແຄ່ມື້ສອງມື້ມັນກໍວິດແລ້ວເນາະ. ນີ້ກໍທາງທ່ຽວເນາະ ທາງທ່ຽວ. ບ່າວກ້ອງກໍຊິໄດ້ເອົາລົດເຂົ້າມານີ້ແຫຼະ ລົດສີຂາວ ແຕ່ວ່າຊ່ວງນີ້ຍັງເຂົ້າບໍ່ໄດ້ ຊ່ວງເຂົ້າບໍ່ໄດ້ ດິນມັນລົມ ເພາະວ່າກໍປາຍມັນແຫ້ງຈັກທິດໜຶ່ງກໍພີ່ນ້ອງ. ເຂົ້າເຂົາເຈົ້າງາມໆເດ້. ອັນນີ້ຈະເປັນເຂົ້າຂາວເພິ່ນເອີ້ນເນາະ ເຂົ້າຂາວ ເຂົ້າມິດນ້ອຍ ທາງນີ້ເຂົາເຈົ້າເອີ້ນກັນເນາະ. ນີ້ແຫຼະ ເຫັນຕໍເຟືອງ ເຫັນຕໍແນວນີ້ກໍ ໂອ້ຍ ມີແຮງໃຈເດ້ພີ່ນ້ອງເອີຍ. ບັນຍາກາດບ້ານເຮົາເນາະ ຄົນແບບຢູ່ກຸງເທບກຸງໄທ ຫຼືຢູ່ຕ່າງປະເທດເມືອງນອກເມືອງນາເນາະ ເຫັນບັນຍາກາດບ້ານເຮົາກໍຄິດຮອດບ້ານນະ. ບ່າວກ້ອງກໍຖ່າຍທອດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ການເປັນຢູ່ບ້ານເຮົາ. ຖືວ່າແຖວນີ້ຍັງໂອເຄເດ້ພີ່ນ້ອງເອີຍ ເພິ່ນພາກັນສາມັກຄີກັນດີເດ້ ເພິ່ນພາກັນສາມັກຄີກັນດີ ຊ່ວຍເຫຼືອກັນທຸກຢ່າງທຸກແນວ ນັບແຕ່ເຮັດນັ້ນເຮັດນີ້ ວຽກການງານອີ່ຫຍັງທີ່ແບບຊ່ອຍກັນໄດ້ ເພິ່ນກໍຊ່ອຍກັນ. ເພິ່ນບໍ່ໄດ້ເຄີຍແບບວ່າຈັ່ງໃດ ຕ້ອງເອົາເງິນມາຕັດຊອກຕັດສິນ. ອັນນີ້ຄືພາກັນມາດຳນີ້ ມັນພາກັນມາກ່ຽວນີ້ ບໍ່ໄດ້ອັນນັ້ນເດ້ ບໍ່ໄດ້ອັນເສຍເງິນເສຍຄຳເດ້ ຄືເອົາເຫື່ອເອົາແຮງໄປແລກເອົາເນາະ ແລກປ່ຽນກັນ ໝໍນີ້ຊ່ອຍເຮົາ ເຮົາກໍໄປຊ່ອຍໝໍນັ້ນເນາະ ພີ່ນ້ອງເນາະ. ອັນນີ້ເຂົ້າອັນນັ້ນພີ່ນ້ອງ ເຂົ້າໂຕນີ້ຄືເຂົ້າມັນສຸກບໍ່ພ້ອມກັນ ເຫດທີ່ມັນບໍ່ສຸກບໍ່ພ້ອມກັນກໍຄືນ້ຳນີ້ແຫຼະພີ່ນ້ອງ ນ້ຳປະນ້ຳປ່ອຍມັນ ຊ່ວງແດດກໍແດດ ຊ່ວງນ້ຳກໍນ້ຳເນາະ ມັນເລີຍແບບສຸກບໍ່ພ້ອມກັນ. ຄືວ່ານາເຂົາເຈົ້າກໍເລີ່ມສຸກຫຼາຍເດ້ພີ່ນ້ອງ. ບ່າວກ້ອງໜ້າຊິໄດ້ກ່ຽວໂຕນີ້ມື້ແລງນະ ເພາະວ່າມາກ່ຽວຢູ່ທົ່ງນີ້ ມາກ່ຽວຊ່ອຍອັນນາພໍ່ເຖົ້າ ນາທ່ານໝໍເນາະ ເພິ່ນເປັນໝໍຢູ່ເມືອງມະຫາໄຊນີ້ພີ່ນ້ອງ ບ້ານປາໜາມ ຍາມເຈັບຍາມເປັນເພິ່ນກໍເບິ່ງເນາະ. ແຕ່ວ່າຢູ່ບ້ານນີ້ກໍມີໝໍສາມຄົນສີ່ຄົນພຸ້ນເດ້. ອັນນີ້ກໍຈະເປັນຫ້ອງນ້ຳເດ້ນີ້ ຍາມນັ້ນເຂົາເຈົ້າກໍເອົາຜ້າອ້ອມເອົາເລີຍ ຍາມເຈັບທ້ອງເຈັບຫຍັງເນາະ. ເຂົ້າສ່ວນມາກຈະເປັນເຂົ້າເຕ້ຍ ແລ້ວກໍເຂົ້າອັນນັ້ນພີ່ນ້ອງ ເຂົ້າມິດໃຫຍ່ ເພາະເຂົ້າມິດໃຫຍ່ຄືເຂົາເຈົ້າພາກັນຂາຍລາຄາແພງເນາະ. ເອົ້າ ບ່າວກ້ອງກໍຊິຫານັ່ງພັກຜ່ອນແລ້ວພີ່ນ້ອງເອີຍ ມານາພີ້ແລ້ວ ບ່າວກ້ອງກໍໄດ້ ເພາະວ່າໄດ້ໃກ້ກັນເນາະ. ກໍຊອຍດຽວເພິ່ນວ່າ. ບັນຍາກາດດີຄັກ ບັນຍາກາດດີຄັກພີ່ນ້ອງ ມາທາງ ໂອ້ ຮົ່ມພໍດີເລີຍ. ທາງນັ້ນເຫຼືອງຫ້ອຍຢູ່ ເຂົ້າກໍໄດ້. ໂອ້ ລາວກໍກິນເຂົ້າພີ່ນ້ອງ ເພາະວ່າລາວກໍໄປກ່ຽວ ກ່ຽວມາທົ່ງດຽວກັນຫັ້ນແຫຼະ ຫວ່າງຫັ້ນກໍໄດ້. ກິນເລີຍ ກິນເລີຍ. ອ້າວ ກິນເຂົ້າກິນນ້ຳເດີພີ່ນ້ອງເອີຍ. ນີ້ ໂອ້ ຫັ້ນເດ້ ອັນປາແດກປາດຳກໍມີ ກິນສົ້ມກິນແຈ່ວກໍໄດ້. ເອົາບັກຂາມບໍ່? ເອົາບັກຂາມໄປມາກິນສົ້ມກໍໄດ້. ເອົາ ພີ່ນ້ອງເອີຍ ນີ້ແຫຼະ ມາກ່ຽວທົ່ງນີ້ພີ່ນ້ອງເອີຍ. ບັນຍາກາດບ້ານເຮົາ ຕອນແລງບ່າວກ້ອງຊິໄດ້ມາກ່ຽວ ເພາະວ່າກ່ຽວໃຫ້ມັນເຕັມແຮງເລີຍ ເພາະວ່າໄປເອົາແຮງຫັ້ນໄດ້ມື້ໜຶ່ງນະ ແລ້ວກໍມາຕໍ່ອີກທົ່ງນີ້ອີກມື້ໜຶ່ງເນາະ ເພາະວ່າສອງຜົວເມຍເດ້ເນາະ. ເອົາ ໂອເຄ ພີ່ນ້ອງເອີຍ.